ເນັດບໍ່ລຸ່ມເດີ້ ເພາະມື້ເຊົ້ານີ້ມັນກະຄ່ອນຂ້າງວ່າຈະຕອບໂຈດຢູ່ແລ້ວເນາະ. ສະນັ້ນໃນມື້ນີ້ຕຸ້ຍຈະໃຊ້ໂຕນີ້ໄປເລີຍ. ດຽວເບິ່ງນຳກັນ ມື້ເຊົ້ານີ້ກຣາຟຂອງອີເທີຣຽມມັນກະຕອບໂຈດດີຢູ່ໃດ໋ ຖືວ່າໄດ້ຜົນຢູ່. ມາເບິ່ງໃນຮອບແລງເນາະ ໃນກຣາຟຂອງດອດຄອຍວ່າມັນຈະຕອບໂຈດຄືກັບມື້ເຊົ້າບໍ່ເນາະ. ແຕ່ຕາມທີ່ເບິ່ງ ຖ້າວ່າກຣາຟມັນຫຼິ້ນຢູ່ປະມານນີ້ນະ ກະໂອເຄຢູ່ ກະໜ້າຈະຕອບໂຈດຢູ່. ແຕ່ກະມາລຸ້ນເບິ່ງນຳກັນ ກະບໍ່ມີຫຍັງທີ່ກາຣັນຕີໄດ້ເນາະວ່າ ໃນຮອບນີ້ເທັກນິກຂອງຕຸ້ຍທີ່ເອົາອອກມາໃຊ້ນີ້ຈະຕອບໂຈດ 100%. ແຕ່ທັງນີ້ທັງນັ້ນມາເບິ່ງນຳກັນ. ສຳລັບໃຜທີ່ເຂົ້າມາແລ້ວເນາະ ຖ້າຫາກວ່າຢາກຈະເທຣດ ແລະ ອອກອໍເດີນຳ ຕຸ້ຍກະຈະຢ້ຳຢູ່ເປັນປະຈຳ ແລະ ກະຈະຢ້ຳຢູ່ທຸກຮອບເນາະ ວ່າໃຫ້ທຸກຄົນນັ້ນ ຄືຍອມຮັບຄວາມສ່ຽງໄດ້ຈຶ່ງເທຣດ. ຖ້າຍອມຮັບຄວາມສ່ຽງບໍ່ໄດ້ ເອົາບັນຊີເດໂມມາຝຶກເທຣດນຳກັນໄດ້. ເພາະແນ່ນອນຕຸ້ຍບໍ່ກ້າກາຣັນຕີໄດ້ເນາະວ່າ ໃນຮອບນີ້ຈະມີກຳໄລ ຫຼື ຈະຂາດທຶນ ອັນນີ້ກາຣັນຕີບໍ່ໄດ້ເນາະ ເພາະເຮົາບໍ່ໄດ້ຮູ້ອະນາຄົດເນາະ ແຕ່ຈະເຮັດໃຫ້ດີທີ່ສຸດ ແລະ ວິເຄາະກຣາຟໃຫ້ດີທີ່ສຸດ. ສ່ວນວ່າຈະໄດ້ຫຼືເສຍ ອັນນີ້ເປັນເລື່ອງຂອງຕະຫຼາດວ່າເຮົາຈະເຂົ້າໄດ້ບໍ່. ແລະ ສຳລັບເລື່ອງຕົ້ນທຶນເນາະ ບໍ່ຮູ້ວ່າໃຜມີຕົ້ນທຶນຫຼາຍນ້ອຍເທົ່າໃດ ແຕ່ບໍ່ວ່າຈະຕົ້ນທຶນຫຼາຍ ຫຼື ຕົ້ນທຶນນ້ອຍເນາະ ຢາກໃຫ້ທຸກຄົນນັ້ນມີການບໍລິຫານຕົ້ນທຶນທີ່ມັນຊັດເຈນ ທີ່ມັນຊັດເຈນ. ກຳນົດວ່າ ຂ້ອຍມີງົບຢູ່ເທົ່ານັ້ນເທົ່ານີ້ ຈະເດີນເງິນໃຫ້ໄດ້ຈັກອໍເດີ ສີ່ອໍເດີ ຫ້າອໍເດີ ອັນນີ້ໃຫ້ກຳນົດມາຊັດເຈນ. ຕຸ້ຍກະຄືຈະເດີນເງິນກະຄືຖ້າຜ່ານຫ້າໄມ້ ຕຸ້ຍຈຶ່ງຈະຢຸດ ຫຼື ສາມອໍເດີຕິດທີ່ວ່າມັນສະວິງໃນຊ່ວງສຸດທ້າຍ 2 ວິ 1 ວິ ສາມອໍເດີຕິດ ຕຸ້ຍຈະຢຸດເລີຍ ຖ້າຫາກວ່າກຣາຟເປັນແບບນັ້ນ. ແຕ່ຫວັງວ່າມັນຈະບໍ່ເປັນເນາະ ຫວັງວ່າມັນຈະບໍ່ເປັນເດີ້. ສະນັ້ນໃນຮອບນີ້ຈະມາເທຣດໃນກຣາຟຂອງດອດຄອຍ ຕົ້ນທຶນທີ່ປັ້ນມາກະຕໍ່ຈາກມື້ເຊົ້ານີ້ລະ ທີ່ປັ້ນຕໍ່ກັນມາ. ມາ ດຽວມາເລີ່ມກັນເນາະ. ອໍເດີຕໍ່ໄປ ຕຸ້ຍຈະເລີ່ມເດີນເງິນຢູ່ທີ່ 15 ດອນເດີ້. ຕຸ້ຍມີງົບຢູ່ພັນປາຍ ແຕ່ໄປ 15 ໄປ 15 ໄປຢູ່ປະມານ 10 ໄປປະມານ 1% ຂອງຕົ້ນທຶນເນາະ. ຕຸ້ຍບໍ່ໄດ້ໄປຫຼາຍເດ້ ແຕ່ລະຮອບທີ່ຕຸ້ຍໃຊ້ໃນການເດີນເງິນ ໄປ 1% ໄປ 2% ສູງສຸດບໍ່ໃຫ້ເກີນ 3% ຂອງຕົ້ນທຶນທີ່ເອົາອອກມາເທຣດ ສຳລັບໃນການເດີນເງິນໄມ້ແລກຂອງຕຸ້ຍເນາະ ເພາະເພື່ອເວລາທີ່ເຮົາພາດ ເຮົາຈະໄດ້ຄູນເງິນຂຶ້ນໄປ ຈະເປັນການທີ່ເຊຟຕົ້ນທຶນໄປໃນໂຕ. ມາເບິ່ງເນາະ ໃນໄມ້ແລກ ໃນອໍເດີແລກ ດ້ວຍອິນດິເຄເຕີເນັດວອລຸ່ມຄືເກົ່າ. ໃຫ້ທຸກຄົນສັງເກດເບິ່ງອິນດິເຄເຕີເນາະ ຖ້າວ່າມັນຊີ້ລົງມາແບບເນີ້ຍ ໂອເຄ ຈັດໄປທີ່ຝັ່ງຊື້ເດີ້ ຈັດໄປທີ່ຝັ່ງຊື້ເນາະ. ຖ້າວ່າກຣາຟມັນຫຼິ້ນໄຊເວ ຫຼິ້ນສະຫຼັບຄືໃນທີ່ຜ່ານມາໃນບໍລິເວນເນີ້ຍ ຄ່ອນຂ້າງວ່າຈະຕອບໂຈດເນາະ ສຳລັບໃນການນຳໃຊ້ທາງດ້ານຂອງເນັດວອລຸ່ມ ຖ້າມັນຫຼິ້ນຄືໃນຈຸດນີ້. ເອົາເບິ່ງນຳກັນໃນອໍເດີນີ້ເນາະວ່າ ມັນຈະກັບຂຶ້ນໄປຫຼິ້ນສະຫຼັບໄດ້ບໍ່? ທັງນີ້ທັງນັ້ນມາເບິ່ງນຳກັນ ກະບໍ່ມີອີ່ຫຍັງທີ່ກາຣັນຕີ ແລະ ແນ່ນອນ ທຸກອໍເດີມີຄວາມສ່ຽງດ້ວຍກັນທັງນັ້ນໃນການເທຣດ. ມາເບິ່ງນຳກັນ ອໍເດີແລກ ໂອເຄ ຈັດໄປ. ມາ ໄມ້ແລກກະຖືວ່າງາມຢູ່ເນາະ ໄມ້ແລກກະຖືວ່າໂອເຄ. ໄປກັນຕໍ່ເດີ້ ເດີນເງິນ 15 ພຸ້ນເນາະ ທ້າວວິນຈະເດີນເງິນສະເໝີ 15 ໄປເລື້ອຍໆ. ມາ ຖ້າຫາກວ່າມາເບິ່ງເນາະ ບໍ່ມີຫຍັງປ່ຽນແປງ ອໍເດີນີ້ຕາມຂາຍເດີ້ ລໍ 5 ວິສຸດທ້າຍເນາະ ລໍໃຫ້ອິນດິເຄເຕີມັນນິ່ງກ່ອນ. ໂອເຄ ຈັດຂາຍເດີ້. ມາ ຈັດໄປທີ່ຝັ່ງຂາຍເລີຍ ຕາມເນັດວອລຸ່ມຄືເກົ່າ. ມາເບິ່ງອີກຢ່າງໃນຈຸດນີ້ກະໃກ້ໃນກອບນີ້ແດ່ ແລະ ເນັດວອລຸ່ມເຮົາກະຊີ້ຂຶ້ນໄປໃນບໍລິເວນນີ້ ບົ່ງບອກທີ່ວ່າ ເຮົາຕາມຂາຍ. ເອົາ ມາເບິ່ງນຳກັນ ພະຍາຍາມຈະດັນລາຄາລົງມາຢູ່ເນາະ ລຸ້ນກັນໃນຊ່ວງທ້າຍວ່າແຮງຂາຍມັນຈະເຂົ້າມາໄດ້ບໍ່ ດັນລາຄາລົງມາໃນຈຸດນີ້ໄດ້ບໍ່? ພະຍາຍາມຈະລົງຢູ່. ມາເບິ່ງກັນ ອີກໜ້ອຍດຽວເທົ່ານັ້ນ. ກັບບໍ່? ກັບຢູ່ ແຕ່ວ່າກັບຂຶ້ນໄປ. ໂອເຄ ໄດ້ໜຶ່ງ ເສຍໜຶ່ງ ບໍ່ເປັນຫຍັງ ປັບເງິນເດີ້ ປັບເງິນໄປກັນຕໍ່. ດຽວມາເບິ່ງໃນຈັງຫວະນີ້ ຖ້າຫາກວ່າເນັດວອລຸ່ມມັນຊີ້ລົງມາໃນຈຸດນີ້ ຈຸດຈະຕາມໄປທີ່ຝັ່ງຊື້ໄດ້. ລໍເບິ່ງ. ໂອເຄ ມາ ບໍ່ປ່ຽນແປງລະ ຊື້ໄດ້. ອິນດິເຄເຕີມັນໜ້າຈະບໍ່ປ່ຽນແປງລະ. ເອົາ ມໄປທີ່ຝັ່ງຊື້. ໃຜທີ່ໃຊ້ເທັກນິກ ຫຼື ອິນດິເຄເຕີຕົວໃດ ກໍສາມາດເອົາມາວິເຄາະນຳກັນໄດ້ເນາະ ວ່າຕົງກັບທີ່ຂ້ອຍເອີ້ນ ຫຼື ຂ້ອຍວິເຄາະໄປບໍ່ເນາະ. ເພາະຂ້ອຍໃຊ້ເນັດວອລຸ່ມ ຂ້ອຍຈະຕາມເນັດວອລຸ່ມໄປ. ຖ້າທຸກຄົນໃຊ້ຕົວອື່ນເນາະ ແນ່ນອນວ່າອິນດິເຄເຕີແຕ່ລະໂຕມັນຈະໄປໃນທິດທາງທີ່ບາງຈຸດມັນກະໄປທິດທາງດຽວກັນ, ບາງຈຸດມັນກະບໍ່ໄດ້ໄປທິດທາງດຽວກັນ. ສະນັ້ນ ຖ້າທຸກຄົນເອົາອິນດິເຄເຕີທີ່ມັນຕ່າງກັນ, ທຸກຄົນກະສາມາດສວນໄດ້ ເພາະວ່າເຫັນຕ່າງກັນ. ຈານສວນເດີໄມ້ນີ້. ປາດ ສວນກະບໍ່ເປັນຫຍັງເນາະ. ອໍ ສາຍສຸດ ສວນປັບດີດປັບ. ຂອງແທ້ເນາະ. ມາ ໄປກັນຕໍ່ເດີ. ປັບເງິນເດີ. ຫຼັງຈາກທີ່ວິນແລ້ວຈະກັບມາເດີນເງິນ 15 ເດີ. 15 ມາ ໄປກັນຕໍ່. ຊື້ຕໍ່ບໍ່ອາຈານໄມ້ນີ້? ໂອເຄ ແມ່ນເນາະ, ຕາມໄປທີ່ຝັ່ງຊື້ເດີ ເພາະວ່າຕາມເນັດວອລຸ່ມໄປ ກໍຄືຊື້ ເຫັນບໍ່? ເນັດວອລຸ່ມມັນຊີ້ລົງມາ ກໍຕາມຊື້ຂຶ້ນໄປ. ເອົາ ມາເບິ່ງນຳກັນ ຈະຂຶ້ນໄປໄດ້ບໍ່? ຄືຖ້າວ່າມັນຫຼິ້ນໃນໄຊເວແທ້ໆນະ ໂອກາດທີ່ມັນຈະໄປຕາມອິນດິເຄເຕີນີ້ສູງໄດ໋ ເທົ່າທີ່ຕຸ້ຍນຳໃຊ້ມາເນາະ. ຕ້ອງໃຊ້ໃນຊ່ວງທີ່ມັນໄຊເວ, ຫ້າມໃຊ້ໃນຊ່ວງທີ່ມັນຕະຫຼາດເປັນເທຣນງາມໄດ໋. ຖ້າວ່າໃຊ້ໃນຊ່ວງທີ່ຕະຫຼາດເປັນເທຣນແບບນີ້ເນາະ ແຈບຄືກັນເດີ ໃຊ້ໃນຊ່ວງແບບນີ້. ເອົາ ອໍເດີນີ້ອີກບໍ່? ຕຶບ ສວນເດີຈານ. ໂອເຄ ຈັດໄປ. ສວນກໍບໍ່ໄດ້ອີກແລ້ວ. ສອງຮອບ ສອງຮອບແລ້ວ. ຈັດໄປ. ຖືວ່າແນ່ນອນເນາະ ສຳລັບອິນດິເຄເຕີ ນະຕອນນີ້. ຈັດໄປເດີ 15 ຄ່ອຍໆໄປ ບໍ່ໃຈຮ້ອນ. ຖ້າແມ່ນວິນກໍຈະບໍ່ໄດ້ໄປອໍເດີທີ່ມັນໃຫຍ່ ເພາະວ່າເຊບຕົ້ນທຶນໄປນຳ. ອໍເດີນີ້ຄືເກົ່າເດີ ຕາມໄປທີ່ຝັ່ງຊື້ເດີ ຕາມຊື້ຄືເກົ່າເດີ ຢູ່ໃນຊ່ວງທີ່ໄຊເວຢູ່ແລ້ວເນາະ. ເອົາ ເບິ່ງກັນ. ອີກຢ່າງເນາະ ໃນບໍລິເວນເນີ້ຍ ສັງເກດເບິ່ງທີ່ວ່າກຣາຟເນາະ ພະຍາຍາມຈະດັນລາຄາຂຶ້ນໄປເລື້ອຍໆໃນຈຸດເນີ້ຍ. ເບິ່ງຈຸດນີ້. 2 ວິມີຄຳຕອບ. ຮອບນີ້ໜ້າຈະບໍ່ດີດແລ້ວອາຈານ. ເອີ ຢ່າຟ້າວຕື່ນຕົກໃຈ ລໍເບິ່ງເດີ. 2 ວິ. ໂອ້ໂຫ ຍັງຕາມແລ້ວບັດນີ້ນະ ວ່າຈັ່ງໃດ? ສວນເດີໄມ້ນີ້. ຕຶບ ບໍ່ຂຶ້ນລະ. ໂອເຄ ມາ ໄປກັນຕໍ່. ກະໄດ້ແດ່ເສຍແດ່ເນາະ. ໂອ້ ຖືວ່າລົງມາຈຳກອບ ມາຂຶ້ນໃນອໍເດີນີ້ ບໍ່ເປັນຫຍັງ ປັບເງິນເດີ ປັບເງິນໄປກັນຕໍ່. ຖືວ່າ ເບິ່ງຖ້າມັນຫຼຸດໃນຈຸດນີ້ລົງມາ ອາດຈະເປັນເທຣນຂາລົງໄລຍະສັ້ນ. ມັນບໍ່ຫຼຸດໃນຈຸດນີ້ ຕາມເນັດວອລຸ່ມຄືເກົ່າເດີ ຂາຍເດີ. ຊ່ວງນີ້ກໍຄືເປັນຊ່ວງທີ່ມັນເປັນການເບຣກເນາະ ເບຣກເອົາ. ໃນໄລຍະນີ້ກໍຄືກຣາຟມັນມີການປັບໂຕທີ່ເປັນເທຣນຂາຂຶ້ນມາສັ້ນໆ ຂຶ້ນມາສັ້ນໆ ແຕ່ກໍມາຫຼິ້ນໄຊເວໃນຈຸດນີ້. ເບິ່ງກັນວ່າອໍເດີນີ້ວ່າຈະລົງມາຕາມເນັດວອລຸ່ມອີກບໍ່? ເນັດວອລຸ່ມຊີ້ຂຶ້ນໄປເປັນຈຸດທີ່ເຮົາຕາມຂາຍ. ໂອເຄ ກຣາຟຖືວ່າດັນລາຄາລົງມາແລ້ວ. ເບິ່ງນຳກັນວ່າຈະນິ່ງໄດ້ຫຼືບໍ່ ຈັງຫວະນີ້. ເອົ້າ ໂອ້ໂຫ ປະ ສອງອໍເດີມັນກັບຂຶ້ນໄປ ອໍເດີນີ້ມັນ ສອງອໍເດີນະ ຄືວ່າດີດກັບຂຶ້ນໄປ ຈຸດນີ້ດີດຂຶ້ນອີກ. ໂອເຄ ປະມານໜຶ່ງໄມ້ພໍເນາະ ບໍ່ເປັນຫຍັງ ປັບເງິນເດີ ໄປກັນຕໍ່. ວິນສອງ ພາດໄປສອງແມ່ນບໍ່? ອໍເດີນີ້ເປັນອໍເດີທີສາມເດີ. ຕາມຊື້ຄືເກົ່າເນາະເດີ ເນັດວອລຸ່ມຊີ້ລົງມາ ຊື້ເລີຍ. ຈັງຫວະນີ້ ມັນຍັງບໍ່ທັນຫຼຸດກອບໂຕນີ້ຢູ່ເນາະ ບໍ່ທັນຫຼຸດຢູ່ ແລະ ອີກຢ່າງເນັດວອລຸ່ມເຮົາກໍຊີ້ຂຶ້ນໄປ. ເບິ່ງນຳກັນ ຈະກັບຂຶ້ນໄປໄດ້ບໍ່? ລຸ້ນກັນໃນຊ່ວງທ້າຍໆເນາະ. ຊິບໍ່ຫຼິ້ນຂຽວສອງແດງສອງບໍ່ອາຈານ? ກະມີໂອກາດ ແຕ່ຕຸ້ຍຄືບໍ່ໄດ້ເບິ່ງໃນຈຸດນັ້ນນະ ຕຸ້ຍຕາມເນັດວອລຸ່ມ. ເອົ້າ ຈັງຫວະນີ້ຂຶ້ນໄດ້ແລ້ວລະ ນີ້ອີກໜ້ອຍດຽວເທົ່ານັ້ນ. ວ່າຈັ່ງໃດ? ຕຶບ ໂອເຄ ສວຍ ຈັດໄປ. ມາ ໄປກັນຕໍ່ເດີ ເພາະວ່າຕຸ້ຍເບິ່ງວ່າມັນຢູ່ໃນຊ່ວງທີ່ໄຊເວນະ ເຮົາປ່ຽນຕາມພຶດຕິກຳຂອງມັນ. ເຫັນບໍ່ ບາງຊ່ວງມັນຈະຫຼິ້ນສະຫຼັບ ບາງຊ່ວງມັນຈະຫຼິ້ນເປັນຄູ່. ສະນັ້ນ ເລືອກທີ່ຈະຕາມອິນດິເຄເຕີຢ່າງດຽວໄປເລີຍຈະດີກວ່າ. ຖ້າເຮົາຕາມໆສ່ວນໆມັນ ມັນຈະເປັນຜົນເສຍ. ຄືມື້ກ່ອນກະເຮັດໃຫ້ເຫັນແລ້ວ ອໍເດີນີ້ຊື້ຄືເກົ່າເດີ. ອໍເດີນີ້ຊື້ຄືເກົ່າເດີ້. ອາຈານໃຊ້ເທັກນິກໃດອາຈານ? Net Volume ເນາະ ກໍຄືເປັນ indicator Net Volume ເຊິ່ງ ອາຈານຖາມແດ່ Net Volume ກັບ Balance of Power ມັນກໍຄ້າຍໆກັນບໍ່ອາຈານ? ດຽວຂ້ອຍຈະເອົາມາໃຫ້ເບິ່ງ ດຽວມັນກໍຄ້າຍກັນ ຄືກັນເລີຍເນາະ. ນີ້ນະ ນີ້ໆໆ ເຫັນບໍ່? ມັນຄືໆກັນເລີຍ. ອາຈານ ນີ້ ໃຊ້ຕົວໃດກໍໄດ້ນະ. ນີ້ນະ ໃຊ້ຕົວໃດກໍໄດ້ເນາະ. ຕົວນີ້ຂຶ້ນ ຕົວນີ້ລົງ ມັນກໍລົງ ຕົວນີ້ຂຶ້ນ ມັນກໍຂຶ້ນຄືກັນ ເຫັນບໍ່? Indicator ມັນຄືກັນເລີຍ ໄປທິດທາງດຽວກັນ. ມາ ໄປກັນຕໍ່. ດຽວມາເບິ່ງໃນອໍເດີນີ້ເດີ້. ປັບເງິນເດີ້ ຢ່າລືມປັບເງິນໃດ໋. ເດີນ 10 ເດີນ 1 ເດີນ 1 ມາເລື້ອຍໆ ລືມປັບເງິນໄປ 10 ພັດອໍເດີນີ້ເສຍນີ້ ແຈກມັບໄດ໋. ຕາມຊື້ຄືເກົ່າເດີ້. ອໍເດີນີ້ຊື້ເດີ້. Net Volume ຊີ້ລົງມາ Balance of Power ກະຊີ້ລົງມາ. ເອົ້າ ສອງພະລັງຮ່ວມມືກັນ ເບິ່ງກັນ. ພະຍາຍາມຫຼິ້ນໜຶ່ງແທ່ງເນາະ ຈັງຫວະນີ້ຄືກຣາຟພະຍາຍາມຫຼິ້ນໜຶ່ງແທ່ງ ໄຊເວຂຽວແດງ ຂຽວແດງຢູ່. ເບິ່ງນຳກັນວ່າຈັງຫວະນີ້ຈະດັນລາຄາຂຶ້ນໄປໃຫ້ໄດ້ ດີດບໍ່ຈັກອາຈານ ດີດບໍ່ຈັກ. ນີ້ ບໍ່ດີດ ບໍ່ດີດ ເຊື່ອຂ້ອຍນີ້. ດຶງຄອນໄວ້ ຂຽວ ນີ້ ເຫັນບໍ່? ບອກແລ້ວ. ມາ ໄປກັນຕໍ່. ນີ້ ແຕ່ວ່າບາງຈຸດມັນກະຕີກັນ. ໂອເຄ ພັກໄດ້ເນາະ. Balance of Power ກັບ Net Volume ມັນຄືສວນທາງກັນອາຈານ ເມື່ອກີ້. ແມ່ນ ບາງຈຸດມັນກະຕີກັນ ມັນໄປບໍ່ຄືກັນ ມັນຕີກັນ. ໂອເຄ ເຫັນບໍ່? ມັນລົງມາຄືກັນແລ້ວ. ເອົ້າ ຢ່າຟ້າວຕີ ໄປຕິ. ໂອເຄ ຊື້ເດ້ ຮອນດ້າ. ປ່ຽນ ໄປຄົນລະທິດຄົນລະທາງແລ້ວບັດນີ້ນະ. ແຕ່ບໍ່ເປັນຫຍັງ ຕາມຊື້ເພິ່ນເນາະ. ມາ ພໍເຫັນ ເຮົາຂາຍເດີ້. ໂອເຄ ພໍຂ້ອຍເຫັນ Net Volume ຕະກີ້ມັນລົງມາ ຂ້ອຍກໍເລີຍວ່າ ໂອເຄ ມັນຕົງກັນທັງສອງເລີຍ ຂ້ອຍກໍຕາມຊື້. ແຕ່ວ່າມັນດັນຄ່າຂຶ້ນໄປຊ່ວງທ້າຍໜ້ອຍໜຶ່ງ ກໍບໍ່ເປັນຫຍັງ. ໜ້າຈະເປັນສາມຂຽວໄດ້ອາຈານ. ເອົາ ມາເບິ່ງ ແຕ່ວ່າອໍເດີນີ້ສຽວໄສ້ໃນຊ່ວງ 3 ວິເດີ້. ອາຈານທຳໃຈເລີຍ ອາຈານ ມັນດີດລົງແລ້ວ. ໂອ້ໂຫ ເຫັນບໍ່? ເຫັນບໍ່? ຂ້ອຍວ່າແລ້ວ 3 ວິມັນຕ້ອງເຮັດລະ. ໂອເຄ ບໍ່ເປັນຫຍັງ ກຣາຟມັນກະ ສອງ indicator ມັນໄປບໍ່ໄດ້ຄືກັນເດ້. ໄປໃນຄົນລະທິດຄົນລະທາງ. ມາ ໄປກັນຕໍ່. ບໍ່ຫຍັງ ໄດ້ແດ່ເສຍແດ່ ມັນກະເປັນເລື່ອງປົກກະຕິຢູ່ແລ້ວເນາະ. ເຈົ້າວິນທຸກໄມ້ນີ້ມັນກະເທບເກີນ. ມາເບິ່ງອໍເດີນີ້ເດີ້. ລໍໃນຊ່ວງ 5 ວິເດີ້ ກຣາຟມັນຈະປ່ຽນບໍ່? ໂອເຄ ຂາຍເດີ້. ບໍ່ປ່ຽນເນາະ ໃນຈຸດນີ້ບໍ່ປ່ຽນລະ. Indicator ສອງອັນນີ້ໄປໃນທິດທາງດຽວກັນ. ໃນຈຸດນີ້ກະຊີ້ຂຶ້ນນຳກັນ. ຊື້ຂາຍກໍຂາຍ ຊື້ບໍ່ຈັກອາຈານ. ນີ້ ບໍ່ແມ່ນ ອໍເດີນີ້ຂາຍແນ່ນອນລະ. ເອົາ ເບິ່ງເນາະ. ອໍເດີນີ້ລົງ ກະດີດລົງມາ 3 ວິ ອໍເດີນີ້ 5 ວິ ມັນເປັນແດງໄດ້ລະ. ດີດລົງມາແນ່ນອນ ນິ່ງຈັ່ງຊີ້ນະ. 5 ວິຄືຄຳຕອບອາຈານ. 5 ວິມັນຕູດລົງມາລະ. ນີ້ ຕຶບ ເອົ້າຫູ ເຫັນບໍ່? ບໍ່ຫ້າແຕ່ສອງ ເຫັນຜົນເນາະ. ມັນໄປໃນທິດທາງດຽວກັນນີ້ກະຈັດໄປ. ຮອບ 12 ໂມງເນາະ ຂ້ອຍໃຊ້ Net Volume ໄປ ກະມີຄົນມາຖາມວິທີການໃຊ້ ຂ້ອຍກະສົ່ງໃຫ້ ສົ່ງໄປປຸບ ລາວກະໃຊ້ປັບ ລາວກະສົ່ງມາເລີຍວ່າໄດ້ຜົນ. ແຕ່ວ່າຕ້ອງໃຊ້ໃນຊ່ວງທີ່ໄຊເວ ຢ່າໃຊ້ໃນຊ່ວງເປັນເທຣນ ສ່ຳນີ້ກະພໍ. ໂອເຄ ອໍເດີນີ້ຂາຍເດີ້. ສອງ indicator ຕົວເນີ້ຍໄປທິດທາງດຽວກັນ ກະຄືຊີ້ຂຶ້ນໄປຢູ່ເນາະ ຕາມຂາຍຄືເກົ່າ. ສ່ຳ TRX ອາຈານ. ມັນຫຼິ້ນເກາະແບບນີ້ເນາະ. ມາ TRX ນີ້ມັນ ໂອ້ 0.0 ວິນີ້ຍັງດີດໄດ້ເດ້ TRX ນີ້ ຄວາມມັນສະວິງນະ. ດຽວໃສອາຈານ ມັນລົງມາແດງກ່ອນຈານໃໝ່ນີ້. ນີ້ມັນຂຶ້ນໄປແລ້ວນີ້ ເຫັນບໍ່? ນີ້ 5 ວິຄືຄຳຕອບອາຈານ. ວິສຸດທ້າຍມັນລົງມາ ໜຶ່ງ ນີ້ເຫັນບໍ່? ຂ້ອຍວ່າແລ້ວ. ອໍ ໂທ້ ອັນນີ້ປານ TRX ກັບ Power ເທັກນິກ 800,000 ລ້ານເລີຍ. ໂອ້ໂຫ ເຫັນບໍ່? ຂ້ອຍບອກແລ້ວ 1 ວິມັນລົງມາ. ໂອ້ ແນ່ນອນອີ່ຫຼີເນາະ ໃຊ້ສອງ indicator ຕົວນີ້ ຈັດໄປ. ຄັນສອງ indicator ມັນບໍ່ຕົກ ມັນສວນກັນເດ້ອາຈານ. ບໍ່ໄປ ບໍ່ໄປ ຖ້າເປັນແບບນັ້ນນະ ເພາະໄປກ່ອນໜ້ານີ້ກໍເສຍເດ້. ອໍເດີນີ້ຂາຍຄືເກົ່າເດີ້ ອໍເດີນີ້ຂາຍເດີ້. ເອົ້າ ມັນບໍ່ແມ່ນອັນນັ້ນເດ້ອາຈານ ບໍ່ແມ່ນ TRX ເດ້ບໍ່ຈັກ. ມາ ກະໃຫ້ ຖ້າເຮົາມາຫຼິ້ນແບບນີ້ກະ ພີ່ນ້ອງກັບ TRX ຫັ້ນລະ. ເອົາ ມາເບິ່ງນຳກັນ ຖືວ່າງາມຢູ່ ຂອງນັ້ນ ຈຸດນີ້ຖືວ່າງາມຢູ່ ສອງອິນດິເຄເຕີນີ້ ຈັດໄປໄດ້. ເອົາ ວ່າຈັ່ງໃດ? ສ່ຽວວິມີຜົນ. ໂອ້ໂຫ ຢ່າຟ້າວລົງມາກ່ອນຕິລະ ນິ່ງໄວ້ກ່ອນ. ນີ້ ໄດ້ເວລາລົງມາແລ້ວບາດນີ້. ຕຶບ ໂອເຄ ສວຍ ຈັດໄປ. ສະຫຼັບລາຍໃໝ່ແຮງ. ແມ່ນເນາະ ໃນຊ່ວງທີ່ມັນຫຼິ້ນສະຫຼັບນີ້ ຕາມມັນໄປໂລດ ບໍ່ຕ້ອງໄປສວນມັນ ສວນນີ້ເຈັບເຕີບໄດ໋. ມາ ໄປກັນຕໍ່. ດຽວເບິ່ງເດີ້ ໂຕນີ້ຖ້າວ່າມັນໂອເຄ ໄປທິດທາງດຽວກັນ 5 ວິສຸດທ້າຍ. ໂອເຄ ຈັດໄປທີ່ຝັ່ງຂາຍເດີ້ ຈັດໄປ ຂາຍ ຂາຍ ຂາຍ. ອາຈານ ເຮົາຂໍຖາມແດ່ ວິທີສັງເກດເບິ່ງວ່າຕະຫຼາດມັນເປັນໄຊເວ ສັງເກດເບິ່ງແນວໃດອາຈານ? ເບິ່ງງ່າຍໆເລີຍ ກໍຄືມັນຈະຫຼິ້ນຕາມກອບໃນໄລຍະສັ້ນເນາະ ຂຶ້ນລົງ ຂຶ້ນລົງຢູ່ ຫຼືແທ່ງທຽນນີ້ນະ ມັນຈະປິດເປັນຂຽວແດງ ຂຽວແດງ ມັນຈະມີແບບບໍ່ໄດ້ມີຂຽວມາສີ່ຫ້າອໍເດີຕິດ ມັນຈະຂຽວແດງ ຂຽວແດງ ຂຽວແດງ ນີ້ຈັງຫວະນີ້ເຫັນບໍ່? ມັນມາຕິດກັນຄືສອງອໍເດີເທົ່ານັ້ນ ສອງຂຽວ ແລ້ວກໍເປັນແດງ ແລ້ວກໍມາຂຽວແດງ ຂຽວແດງ. ໃນຊ່ວງນີ້ຄືເປັນຊ່ວງທີ່ຕະຫຼາດມັນສະຫຼັບ ຫຼືໄຊເວ ເບິ່ງງ່າຍໆເລີຍ. ຈັງຫວະນີ້ສັງເກດເຫັນວ່າກຣາຟມັນຈະ ກໍຈະກຳໄລ 60% ຂອງຕົ້ນທຶນອາຈານ. ເຈົ້າບໍ່? ເອົາມາເທົ່າໃດ? ເອົາງົບມາ 100 ຫຼຽນ ກຳໄລມາ 66 ຫຼຽນລະ. ໂອ້ໂຫ ກຳໄລ 66 ເປີເຊັນລະ. ມາ ຕາມໄປທີ່ຜ່ານພຸ້ນເດີ້ ໃຜບໍ່ທັນອອກຕິ? ໂອ້ ມີໃຜທັນອອກຕິ? ຄືບໍ່ທັນເອີ້ນເນາະ. ຕະຫຼາດມື້ນີ້ຈານ ນ້ອງເອົາງົບມາ 5 ຫຼຽນ ຫຼຽນມື້ນີ້. ໂອເຄ ເກືອບອອກຊື່ໄດ໋. ມາເບິ່ງເນັດວອລຸ່ມມັນຊີ້ລົງ ແຕ່ວ່າເນັດວອລຸ່ມມັນຊີ້ຂຶ້ນ ບາລານນີ້ມັນຊີ້ລົງ ກໍເລີຍໄປຄົນລະທິດຄົນລະທາງກັນ ເກືອບຊື້ນະເນາະ ແຕ່ວ່າບໍ່ໄດ້ອອກໄປຊ້ຳ. ເອົ້າ ບໍ່ເປັນຫຍັງ ເອົາເບິ່ງເນາະ ໃຜຂາຍໃຜຊື້ ຂຽວສ່ຳໜ້ານີ້ ນີ້ບໍ່ ຂຽວ ວິນງາມໆ ອາຈານ. ມາ ໄປກັນຕໍ່. ວິນຈັກອໍເດີລະ? ໂອ້ ກະຫຼາຍຢູ່ເດ້ ນີ້ ວ້າໂທ້ ຈັດໄປງາມໆ. ມາ ອໍເດີນີ້ເນາະ ໄປໃນທິດທາງດຽວກັນນະເດີ ສອງອິນດິເຄເຕີໂຕນີ້ ແຕ່ເບິ່ງໃນຊ່ວງ 5 ວິສຸດທ້າຍ. ໂອເຄ ຊື້ເດີ ຊື້ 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 ມາ ລຸ້ນນຳກັນ ບໍ່ໄດ້ມີອີ່ຫຍັງ RX ເດ້ນີ້ອາຈານ ຫຍຸ້ງຍາກ ຮະ? ມາ ອໍເດີນີ້ເນາະ ນີ້ຂຶ້ນໄປງາມໆ ຂຶ້ນໄປງາມໆ ຈັງຫວະນີ້ວ່າຈັ່ງໃດ? ມາລຸ້ນເບິ່ງເນາະ ກຣາຟເນາະ ຕອນນີ້ຖ້າວ່າໂອເຄ ບໍ່ເປັນຄືໃນ 5 ນາທີທີ່ຜ່ານມານີ້. ໂອ້ໂຫ ກັບບໍ່? ອຶບ ບໍ່ກັບ. ຄິດວ່າມັນຈະນິ່ງລະ. ມາ ບໍ່ຫຍັງ ໄປກັນຕໍ່ເດີ ໄປກັນຕໍ່. ຈະເດີນເງິນສະເໝີກໍໄດ້ນະ ເພາະເຮົາວິນມາຫຼາຍອໍເດີຢູ່ເດ້. ເດີນເງິນສະເໝີກໍໄດ້ເດີ ບໍ່ຕ້ອງຄູນເງິນໄປຫຼາຍ ເດີນສະເໝີໄປເລີຍ. ໃນຈັງຫວະນີ້ ອໍເດີທີສາມຈະຄ່ອຍຄູນເງິນ ຖ້າວ່າຈະຄູນ. ອໍເດີທີສອງນີ້ຍັງເດີນສະເໝີຢູ່ 15 ຕາມໄປທີ່ຝັ່ງຂາຍເດີ ເນັດວອລຸ່ມຄືເກົ່າກັບ Balance of Power. ອໍເດີນີ້ຂາຍເດີ. ເວລາທີ່ມີກຳໄລ ທຸກຄົນພະຍາຍາມບໍ່ຕ້ອງຄູນເງິນໄປຫຼາຍ ພະຍາຍາມເຊຟໆເອົາກ່ອນ. ມາ ອໍເດີນີ້ຂາຍລົງມາ ນິ່ງເນາະ ແຕ່ວ່າເບິ່ງໃນຊ່ວງທ້າຍ ໂອກາດທີ່ມັນຈະລົງຕາມໃນຈຸດນີ້ກະມີຢູ່ແລ້ວໃນບໍລິເວນນີ້. ເອົ້າ ເບິ່ງກັນ ອໍເດີນີ້ແດງງາມໆ. ເອົ້າ ໂອ້ໂຫ ເກືອບໄປ. ອໍ ຕົກໃຈໝົດມື້ກີ້ນີ້. ແດງງາມໆ ເກືອບແລ້ວເນາະ. ມາ ໄປກັນຕໍ່ເດີ ໄປກັນຕໍ່. ຕຸ້ຍຈະເອົາ 12 ດອນໄປເດີ ບໍ່ແມ່ນເອົາ 12 ດອນໄປ ຕຸ້ຍຈະເອົາ 12 ດອນນີ້ບໍລິຫານໄປ. ຕຸ້ຍຈະໄປ 3 ດອນເດີ ບາດນີ້ເດີ. ຕຸ້ຍກຳໄລລະ ຕຸ້ຍຈົ່ງໂຕນີ້ໄວ້ເນາະ ເອົາໂຕນີ້ໄປຕໍ່ເດີ. ຜ່ານພຸ້ນນະ ອິນດິເຄເຕີມັນບໍ່ໄປໃນທິດທາງດຽວກັນລະ. ຕຸ້ຍຈະເອົາ 12 ຫຼຽນທີ່ເຫຼືອເນີ້ຍ ບໍລິຫານ ຊື້ເດີອາຈານ ຊື້ໄມ້ນີ້ຊື້. ໂອເຄ ຂາຍເດີອາຈານ. ໂອເຄ ມາ ມີທັງຄົນຊື້ ມີທັງຄົນຂາຍ. ເບິ່ງນຳກັນ ແຕ່ຕຸ້ຍຄືບໍ່ໄດ້ອອກອໍເດີ ມັນໄປຄົນລະທິດຄົນລະທາງກັນເດ້. ທ້າຍວິຄືຄຳຕອບ. ລອງເບິ່ງ ລອງຕາມນະ ເບິ່ງຈານ ມັນລົງມາສອງແດງ ແລ້ວກໍພັກຂຽວໜຶ່ງ. ອໍ ແມ່ນໆ ວິເຄາະຄືກັນເດ້. ປຶບ ໂອ້ໂຫ ຄິດວ່າຈະ ໂອ້ໂຫ ງາມ ຕາມ balance of power ນະ ກີ້ນີ້ມັນຍັງຊີ້ຂຶ້ນຢູ່. ສັງເກດເບິ່ງຕະຫຼາດຕິວ່າມັນລົງມາສອງແດງກັບພັກຂຽວໜຶ່ງ. ມາ ບາງຈຸດມັນກະໄດ້ເນາະ ແມ່ນບໍ່? ບາງຈຸດກະ ອັນນີ້ຄືບໍ່ໄດ້ເບິ່ງຕະຫຼາດ ບໍ່ໄດ້ເບິ່ງແທ່ງທຽນຫຍັງ ເບິ່ງອິນດິເຄເຕີຢ່າງດຽວ. ມາ ໄປກັນຕໍ່. ໂອເຄ ມາ ເພີ່ມຂຶ້ນມາເປັນສີ່ ໄດ້ສາມອໍເດີ. ອໍເດີນີ້ຕາມໄປທີ່ຝັ່ງຊື້ດະ ຊ້າໜ້ອຍໜຶ່ງເນາະ. ຂໍສວນເດີອາຈານ. ໂອເຄ ໄປ ອໍເດີນີ້ຕາມຊື້ເນາະ ຈະໃຊ້ໃນຫຼັກການໃນການເອົາກຳໄລມາຕໍ່ກຳໄລດະ. ກຳໄລທີ່ເຫຼືອກໍຄືຂຶ້ນມາ 1,412 ດອນເນາະ ຈາກຕົ້ນທຶນ 1,280 1,280 ກໍຂຶ້ນມາ. ແຕ່ໃນຈຸດນີ້ກໍຄືເອົາກຳໄລໄປຕໍ່. ເບິ່ງກັນ ໂອ້ໂຫ ຄືເທຍາວແທ້ລະ ນິ່ງໄວ້. ໂອ້ໂຫ ສຸດຈັດອີ່ຫຼີວະ. ໂອ້ ກັນໃຈຢູ່ອາຈານ. ປານ TRX ປານອັນນີ້. ມາ ໂຕນີ້ຈະເອົາແບບ all in ໄປສອງໄມ້ເນາະ ແລ້ວກັບມາເດີນເງິນປົກກະຕິ. all in ໄປສອງໄມ້ ກັບມາເດີນເງິນປົກກະຕິ. ໂຕນີ້ຄືໃຜຍອມຮັບຄວາມສ່ຽງໄດ້ຈຶ່ງເຮັດເນາະ. ແລ້ວເປັນຫຍັງຄືຕຸ້ຍຄືເຮັດແບບນີ້? ເອົາເປັນການຕໍ່ຍອດກຳໄລ. ເພາະອັດຕາຊະນະເຮົາກະຖືວ່າໂອເຄຢູ່ ຄືມື້ເຊົ້າຕຸ້ຍກະເຮັດຈັ່ງຊີ້ລະ. ໂອ້ ຈຸດນີ້ຜ່ານດາ ບໍ່ຫຍັງດອກ ມັນໄປຄົນລະທິດຄົນລະທາງກັນ. ຂາຍອີກເດີອາຈານ ຂາຍອີກ. ໂອເຄ ອິນດິເຄເຕີມັນໄປຄົນລະທິດຄົນລະທາງກັນ ກະເລີຍວ່າບໍ່ໄດ້ອອກອໍເດີ. ມາ ມາເບິ່ງ ຊ່ວງສຸດທ້າຍມີຄຳຕອບ. ໂອ້ ເທື່ອຊ່ວງນີ້ຄືໂລ່ງໆໄດ໋ ໂລ່ງຢູ່. ວ່າຈັ່ງໃດ? ຊວບ ປຶບ ນິ່ງກິບພຸ້ນເນາະ. ໄປ ໂອເຄ ໄປກັນຕໍ່ເດີ. ໄມ້ເມື່ອກີ້ນີ້ຊື້ເດີ balance of power ຊີ້ລົງ. ໂອເຄ ມາ ໂອ້ ຖືວ່າຈັດໄປເດີ. ເບິ່ງ ນີ້ໄປທິດທາງດຽວກັນແລ້ວເນາະ ເລີ່ມໄປທິດທາງ ແລ້ວກໍເລີ່ມຕີກັນແດ່. ເອົ້າ ຕະຫຼາດກຳລັງຊິໄປ ນີ້ລົງມາແລ້ວ ຢ່າຟ້າວຕີກັນບາດນີ້ນະ. ນິ່ງໄວ້ 5 ວິສຸດທ້າຍຄືຄຳຕອບ ຕາມໄປທີ່ຝັ່ງຊື້ເດີ. ຈັດໄປ ໄປໃນທິດທາງດຽວກັນ. all in ເດີອາຈານ. ຢ່າ ໃຈເຢັນໆ ອັນນີ້ຂ້ອຍ ນີ້ນະ ຂ້ອຍໄດ້ກຳໄລໄປມື້ນີ້ 400 500 ຂ້ອຍຍັງໄປໄມ້ລະ 7 ໄມ້ລະ 8 ດອນໜຶ່ງນະ. ວ້າວ ຄ່ອຍໆໄປເຮົາເນາະ. all in all in ກຳໄລຊື່ ສວນ ສວນອາຈານ. ມາ ຕາມໄດ້ສວນໄດ້ເຮົາເນາະ. ວິເຄາະຈັ່ງໃດທຸກຄົນກະຕາມໄດ້ສວນໄດ້. ເບິ່ງກັນ ແຕ່ວ່າຂ້ອຍນີ້ຄືຊື້ຂຶ້ນໄປລະ ອໍເດີນີ້ ເພາະວ່າອິນດິເຄເຕີມັນກະໄປໃນທິດທາງດຽວກັນ. ເອົ້າ ໂອ້ໂຫ ພັດລົງມາຊ້ຳ. ລຸ້ນ 1 ວິສຸດທ້າຍເດີອາຈານ ທຸກອໍເດີ. ມາ ໄປກັນຕໍ່ ໄປສີ່ຫຼຽນເດີ. ເຮົາໄປສີ່ ເຮົາໄປເຈັດ ແປດ ພາດ. ເຮົາເຮັດແບບນີ້ ເຮົາພາດໜຶ່ງໄມ້ ເຮົາໄປວິນອີກສອງໄມ້ ເຮົາວິນໃນອໍເດີນີ້ ເຮົາບໍ່ໄດ້ຂາດທຶນຫຼາຍ ແຕ່ເຮົາໄປວິນອີກອໍເດີຕໍ່ໄປ ເຮົາຈະໄດ້ຕົ້ນທຶນກັບກຳໄລຄືນມາເກືອບຄູນສອງ. ອໍເດີນີ້ຂາຍເດີ ນີ້ ບັດນີ້ເລີ່ມທີ່ວ່າມັນເລີ່ມປ່ຽນໃນຊ່ວງທ້າຍໆແລ້ວເນາະ ອິນດິເຄເຕີ ອິນດິເຄເຕີມັນເລີ່ມຈະປ່ຽນທ້າຍໆແລ້ວ ທັງສອງອັນເລີຍ ທັງສອງອັນເລີຍ. ສະນັ້ນ ຖ້າວ່າມັນເລີ່ມປ່ຽນ ສະວິງຂຶ້ນສະວິງລົງຢູ່ ຕ້ອງເບິ່ງເດີຄົນເດີ ເພາະວ່າກຣາຟເນາະ ມັນຊີ້ຂຶ້ນໄປ ແຕ່ວ່າໃນຊ່ວງທ້າຍໆມັນລົງມາ ເຫັນບໍ່ ທັງສອງເລີຍ. ສະນັ້ນມາເບິ່ງກັນ ອໍເດີນີ້ ມາ ວ່າຈັ່ງໃດ ໄດ້ເວລາກັບແລ້ວ ຊວບ ໂອ້ໂຫ ແນ່ນອນອີ່ຫຼີ. ໂອ້ ເກືອບນຳສະໝັກອອກເລີຍເມື່ອກີ້ນີ້. ໂອ້ ມາ ງາມໆເລີຍຈານເລີຍ. ໄປກັນຕໍ່ 7.8 ຄືເກົ່ານະ. ອໍເດີສຸດທ້າຍກຳໄລ 70% ລະຈານ. ໂອ້ໂຫ ມາ ກຳໄລໄປງາມໆ ເກືອບ 100% ລະ. ເອົ້າ ອໍເດີນີ້ຂາຍເດີ້ ຂາຍ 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 ຂາຍ. ສອງອິນດິເຄເຕີຕົວນີ້ກະ balance of power ຊີ້ຂຶ້ນໄປຊັດເຈນ, net volume ນີ້ຊີ້ຂຶ້ນໄປ ແຕ່ວ່າກະບໍ່ຊັດເຈນ, ແຕ່ມັນກະໄປໃນທິດທາງດຽວກັນ. ສະນັ້ນ ອໍເດີນີ້ຕາມຂາຍ. ມາ ດຽວມາເບິ່ງນຳກັນ ໃນຈຸດນີ້ນະວ່າຈະຕາມຕົວນີ້ອີກບໍ່? ຮະ? ໂອ້ ສຽວ ມັນສະວິງແຮງດີຈານ. ອີ ຢ່າໄປຕື່ນນະ ອໍເດີນີ້ຈັ່ງໃດກະແດງໄດ້. ຢ່າໄປຕື່ນ ຢ່າໄປຕື່ນ ຢ່າໄປຕື່ນ. ຕຶບ ນີ້ ເຫັນບໍ່? ນີ້ ໄດ້ກຳໄລມາແລ້ວ. ເຖິງເວລາເຮົາເຮັດແບບນີ້ເນາະ ເຫັນບໍ່? ປຶບ all in ໄປ 4 ວິນໄປ 7.8 ພາດ ເຮົາເສຍໄປ 4 ເຮົາໄປ 4 ວິນ 7.8 ເຮົາ all in ໄປອີກ ໄດ້ກຳໄລມາແລ້ວ 7 ເຫັນບໍ່? ຈາກ 12 ຈະໄດ້ກຳໄລມາເກືອບຄູນ 2 ເລີຍ. ເຮົາເທຣດໃນຊ່ວງທີ່ອັດຕາຊະນະມັນສູງ. ມາ ອໍເດີນີ້ຂາຍເດີ້. ເຮົາຕ້ອງຊະນະສອງອໍເດີຕິດຕໍ່ກັນ ເຮົາຈຶ່ງຈະມີກຳໄລ. ຖ້າເຮົາຊະນະແດ່ ເຮົາໄດ້ໜຶ່ງ ພາດໜຶ່ງ ໄດ້ໜຶ່ງ ພາດໜຶ່ງ ແບບນັ້ນເຮົາຈະຂາດທຶນເດີ້. ຖ້າເຮົາ ອັດຕາຊະນະເຮົາຢູ່ໃນຊ່ວງແບບນັ້ນ ຫ້າມເຮັດແບບນີ້. ຖ້າເຮັດແບບນີ້ຄືເຮົາຈະຂາດທຶນ ເພາະເຮົາວິນໄມ້ໜຶ່ງ ແລ້ວໄມ້ທີສອງເຮົາ all in ໄປພັດພາດ ແລ້ວເຮົາກັບມາເດີນເງິນປົກກະຕິ ແລ້ວມັນພັດວິນ ແລ້ວ all in ໄປມັນພາດ ແບບນີ້ເຮົາຈະເສຍ ຈະຂາດທຶນ. ເອົ້າ ເສຍອາຈານ. ອໍເດີນີ້ຄ່ອຍຂາຍ. ສຽວເລີຍອາຈານ ສຽວ ມັນສຽວ. ແດງຈັງຫວະນີ້ ຕຶບ ນີ້ບໍ່ ຫວານຈຽບອາຈານ. ມາ ໄປ 7.8 ຄືເກົ່າ. ນີ້ ຈັດໄປເດີ້. ມາ ດຽວມາເບິ່ງກັນ ຖ້າວ່າຈຸດນີ້ເນາະ ອິນດິເຄເຕີມັນຍັງໄປທິດທາງດຽວກັນ ແນ່ນອນ ຄົງບໍ່ຕ້ອງບອກກໍໄດ້ຕິວ່າໄປຝັ່ງໃດ. ຂາຍ ຂາຍຈານ ໄປໂດນເດີ້ ຈັດໄປ ຂາຍເດີ້. ມາ ສອງອິນດິເຄເຕີຕົວນີ້ເປັນໂຕຊີ້ນຳ ເປັນໂຕນຳທາງນະຕອນນີ້ເນາະ ໂຕນຳທາງວ່າຈະໄປຊື້ຫຼືໄປຂາຍ. ອໍເດີນີ້ກໍຖືວ່າຂາຍລົງມາ. ມາ ເບິ່ງກັນໃນຈຸດນີ້. ເຊບາງເຕັກນິກມັນຕີກັນລະ. ຫຍັງ ມັນຕີກັນສະເພາະແທ່ງທຽນລໍຜົນຊື່ໆ ແທ່ງທຽນວິເຄາະມັນໄປກັນຢູ່ເດ້. ຈັ່ງໃດມັນກໍລົງມາ ຈັ່ງໃດມັນກໍກັບມາ. ນີ້ເຫັນບໍ່ ມັນຖືກກັນແລ້ວ ເຫັນບໍ່ ມັນປັບຄວາມເຂົ້າໃຈກັນລະ. ໂອ້ໂຫ ຄືວ່າຕີກັນຊ່ວງທ້າຍ. ໂອ້ ມາຜິດກັນຊ່ວງທ້າຍເວີຍ. ບໍ່ໄດ້ ບໍ່ໄດ້ ມາ ໄປກັນຕໍ່ເດີ້. ໂອ້ ອີກໜຶ່ງຫຼຽນນີ້ກະ 50 ແລ້ວ ກຳໄລກໍຍັງບໍ່ໄດ້ຢູ່ຈານ. ຄ່ອຍໄປ ໜຶ່ງຫຼຽນເຮົາຍັງເລັກໆນ້ອຍໆນະ ບໍ່ພໍ ບໍ່ຕາມເປົ້າກັນ ພັກກໍໄດ້. ອາຈານ ຂ້ອຍເທຣດສວນເມື່ອກີ້ນະ. ໂອເຄ all in 20 ປາຍຫຼຽນ. ໂອເຄ ມາ ອໍເດີນີ້ຕາມໄປທີ່ຝັ່ງຊື້ເດີ້. ສອງຕົວນີ້ມັນໄປທິດທາງດຽວກັນ ຊື້ເດີ້. ອໍເດີນີ້ໄດ້ຫຼືເສຍກະຢຸດກ່ອນເດີ້. ຕາມເດີ້ ຕາມເດີ້ ໄມ້ນີ້ຕາມ. ໂອເຄ ຖືວ່າເຮົາກະຢູ່ໃນຕະຫຼາດມາກະດົນເຕີບແລ້ວເນາະ ເທຣດເປັນແນວທາງໃຫ້ຄົນເບິ່ງແດ່ ແລ້ວກະອະທິບາຍການເຂົ້າອໍເດີຕາມອິນດິເຄເຕີແດ່. ສະນັ້ນ ອໍເດີນີ້ຕາມຊື້ຂຶ້ນໄປ net volume ກັບ balance of power ມັນກະທິດທາງດຽວກັນ. ສະນັ້ນ ນິ່ງເປັນຕາຢ້ານແທ້ອາຈານ. ນີ້ ນິ່ງແບບນີ້ບໍ່ຕ້ອງຢ້ານພຸ້ນເນາະ ບໍ່ຕ້ອງຢ້ານ ເຫັນບໍ່ ແທ່ງຕົວນີ້ນະ. ອີ ຈັດໄປ ຢຸດຄົນເດີ້ ຈາກເອົາ 12 ດອນມາບໍລິຫານໄປຕໍ່ໄດ້ມາອີກ 12 ກຳໄລມາ 100% ຂອງ 12 ດອນໄດ໋ ເຫັນບໍ່? ແບບນີ້ກໍຖືວ່າຕອບໂຈດໄປງາມໆ. ກຳໄລມື້ນີ້ 485 ໂອ້ໂຫ ງາມໆ ພຸ້ນເນາະ ບອກເລີຍ. ຮອບນີ້ໃຜເຂົ້າມາກະພາດໃນຊ່ວງແລກໆ ສອງອໍເດີເທົ່ານັ້ນເນາະ ພາດຕິດກັນສອງອໍເດີ ກຳໄລ 20 ຫຼຽນ. ເອົ້າ ທຸກຄົນລອງສະຫຼຸບມາເບິ່ງວ່າຈັ່ງໃດ. ເອົາມາ ດຽວຂໍເອົາລົງສະຕໍຣີແປັບໜຶ່ງກ່ອນເນາະ ທຸກຄົນໃຫ້ຄວາມຮ່ວມມືແປັບໜຶ່ງເດີ້ ພິມໃຫ້ແດ່ ບວກກັນເທົ່າໃດ. ຄືມື້ນີ້ຖືວ່າຕະຫຼາດງາມ ກະເຂົ້າຕະຫຼາດຫຼາຍຮອບເນາະ. ມື້ໃດທີ່ຕະຫຼາດບໍ່ງາມ ຕຸ້ຍຈະເຂົ້າຮອບດຽວ ຫຼື ສອງຮອບເທົ່ານັ້ນ. ມື້ໃດທີ່ງາມນີ້ ສາມຮອບ ສີ່ຮອບພຸ້ນແລ້ວ ເພາະເຮົາບໍ່ຢາກພາດໂອກາດເດ້. ແຕ່ວ່າເຂົ້າມື້ທີ່ງາມ ກະພະຍາຍາມບໍລິຫານຕົ້ນທຶນເອົາ ເຊບຕົ້ນທຶນ. ຄືຂ້ອຍເຮັດ ຂ້ອຍໄປໄມ້ລະ 1 ໄມ້ລະ 2% ເທົ່ານັ້ນ ຕຸ້ຍບໍ່ໄດ້ໄປຫຼາຍ. ໂອ້ໂຫ ທັນວາບວກ 70 ຄຳສີບວກ 40 ຕົ້ນບວກ 40 ໂອ້ໂຫ ປາດ ເອົາງົບອາເລັກເອົາ 5 ບວກ 46 ບວກ 12 ດອນບວກ 130 ກາຍຕົ້ນທຶນເລີຍອາຈານ. ຕົ້ນທຶນເອົາມາຫົກຫຼຽນເທົ່າໃດ? ບວກ 15 ເຈມບວກ 15 ຍັງຕິດລົບຢູ່ ມີແກ້ພອດ. ເອົາສະເພາະຮອບນີ້ພຸ້ນເນາະ ເອົາ ຮອບນີ້ຕຸ້ຍວ່າໜ້າຈະບໍ່ມີຄົນລົບ ໜ້າຈະບໍ່ມີຄົນລົບເນາະ ຖ້າລົບນີ້ກໍຄືອາດຈະສວນໃບໃໝ່ ໃບໃໝ່ບໍ່ ຫຼືວ່າຈັ່ງໃດບໍ່ຮູ້ເນາະ. ມາ ບວກ 18 ຈັ່ງໃດກໍຊ່າງ ຖືວ່າບວກງາມໆ ແຕ່ລະຄົນ ຫວານຈຽບກ່ອນເນາະ. ມື້ນີ້ເຂົ້າຕະຫຼາດໄປສາມຮອບ ສຳລັບຂ້ອຍກຳໄລມາ 485 ງາມໆ ອາຈານ. ມື້ວານນີ້ຕະຫຼາດບໍ່ປານໃດ ກະໄດ້ກຳໄລຢູ່ 80 ປາຍ 100 ໜຶ່ງ ຂ້ອຍເທຣດໃນຮອບເດິກໄດ້ກຳໄລມາ 100 ໜຶ່ງມື້ວານ ແຕ່ມື້ນີ້ຄື ໂອ້ໂຫ ຄືສຸດຈັດ ຕະຫຼາດບອກ ງາມໆ ບວກ 10 ໂອເຄ ມາທຸກຄົນເນາະ ສຳລັບຮອບນີ້ ຂອບໃຈທຸກຄົນທີ່ເຂົ້າມາຮ່ວມ ເຂົ້າມາວິເຄາະກຣາຟນຳກັນ ສຳລັບຮອບນີ້ ຂອບໃຈກັນ ກຳໄລງາມໆ ໂອເຄ ບາຍບາຍທຸກຄົນເດີ ດຽວພົບກັນໃໝ່ໃນໂອກາດໜ້າ ຫຼືໃນຮອບຕໍ່ໄປ ສຳລັບຮອບນີ້ ບາຍບາຍທຸກຄົນ.